ເສີມຂະຫຍາຍມູນເຊື້ອສາຍພົວພັນການຮ່ວມມືລະຫວ່າງ ສປປ ລາວ ແລະ ປະເທດຮົງກາຣີ ໃນການຮ່ວມມືຍຸດທະສາດ. ປັດຈຸບັນ ສປປ ລາວ ໄດ້ຮັບອະນຸມັດເງິນກູ້ຈາກລັດຖະບານປະເທດຮົງກາຣີ ເຂົ້າໃນການພັດທະນາປະເທດຊາດໃນຫຼາຍຂົງເຂດ. ໃນນັ້ນ, ກະຊວງປ້ອງກັນຄວາມສະຫງົບ ມີໜຶ່ງໂຄງການ ຄືໂຄງການຄຸ້ມຄອງພົນລະເມືອງລາວ ລະບົບບັດປະຈຳຕົວໄລຍະທີ 1 ດ້ວຍທຶນກູ້ຢືມມີເງື່ອນໄຂຈາກລັດຖະບານຮົງກາຣີ ໃນມູນຄ່າ 25 ລ້ານໂດລາສະຫະລັດ ເພື່ອມາຍົກລະດັບວຽກງານຄຸ້ມຄອງສຳມະໂນຄົວ, ບັດປະຈຳຕົວມີຄວາມທັນສະໄໝ, ສາມາດເຊື່ອມໂຍງກັບຂະແໜງການອື່ນ. ເຊິ່ງໂຄງການດັ່ງກ່າວແມ່ນເລີ່ມຈັດຕັ້ງປະຕິບັດມາແຕ່ປີ 2017 ໂດຍກຸ່ມບໍລິສັດພອນຊິສເຕັມ ZRT. ການຈັດຕັ້ງປະຕິບັດໂຄງການຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ໄດ້ແບ່ງອອກເປັນ 10 ໄລຍະຕົ້ນຕໍຄື: 1. ການເຊັນສັນຍາການຄ້າເພື່ອກະກຽມຈັດຕັ້ງປະຕິບັດໂຄງການ. 2. ສຳຫຼວດບັນດາຄວາມຕ້ອງການທັງໝົດໃນຂອບເຂດທົ່ວປະເທດ. 3. ວິເຄາະຂອບກົດໝາຍ, ອອກແບບລະບົບ Data System Model, ອອກແບບລະບົບຊອບແວໂຄງການ. 4. ປັບປຸງຫ້ອງຄວບຄຸມລະບົບ, ບູລະນະຫ້ອງສູນຂໍ້ມູນ ແລະ ນຳເຂົ້າສູນຂໍ້ມູນທັງໝົດຂອງໂຄງການຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. 5. ເລີ່ມຕົ້ນພັດທະນາຊອບແວຂອງໂຄງການ ໄດ້ແບ່ງອອກເປັນສີ່ໂມດູນຫຼັກຄື ຊອບແວຄຸ້ມຄອງສຳມະໂນຄົວ ແລະ ອອກບັດປະຈຳຕົວລາວ, ຊອບແວຄຸ້ມຄອງສຳມະໂນຄົວ ແລະ ອອກບັດປະຈຳຕົວຕ່າງດ້າວ, ຊອບແວຄຸ້ມຄອງອາຊີບພາຫະນະພິເສດ ແລະ ຊອບແວຄຸ້ມຄອງອາວຸດປືນເສິກ. ຫຼັງຈາກສຳເລັດກໍໄດ້ມີການກວດກາ, ທົດສອບ, ປະເມີນບັນດາຊອບແວດັ່ງກ່າວ, ເຫັນວ່າສອດຄ່ອງກັບວຽກງານວິຊາສະເພາະຕົວຈິງ. 6. ກໍ່ສ້າງຫ້ອງການໃໝ່ ແລະ ປັບປຸງບູລະນະຫ້ອງການໃນຂອບເຂດທົ່ວປະເທດຄື ໄດ້ກໍ່ສ້າງຫ້ອງການໃໝ່ຢູ່ກອງບັນຊາການ ປກສ ເມືອງຮົ່ມ ແຂວງໄຊສົມບູນ. ພ້ອມນັ້ນຍັງໄດ້ປັບປຸງບູລະນະຫ້ອງການແປດຈຸດຄື ແຂວງໄຊສົມບູນ, ປັບປຸງບູລະນະຫ້ອງການກອງບັນຊາການ ປກສ ແຂວງໄຊສົມບູນ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງລ່ອງແຈ້ງ. ແຂວງໄຊຍະບູລີ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງໄຊສະຖານ. ແຂວງຫົວພັນ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງຊ່ອນ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງກວນ. ແຂວງຫຼວງພະບາງ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງໂພນທອງ. ແຂວງບໍລິຄຳໄຊ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງໄຊຈຳພອນ. ແຂວງຄຳມ່ວນ, ປັບປຸງບູລະນະຫ້ອງການກອງບັນຊາການ ປກສ ເມືອງຄູນຄຳ. 7. ການຕິດຕັ້ງເຊີເວີ ແລະ ເຄື່ອງພິມບັດປະຈຳຕົວນຳເຂົ້າພາຫະນະໂຄງການຮັບໃຊ້ວຽກງານເກັບກຳຂໍ້ມູນພົນລະເມືອງ. ໃນປີ 2020 ນຳເຂົ້າສູນຂໍ້ມູນຈາກຕ່າງປະເທດ ມາຕິດຕັ້ງຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກະຊວງປ້ອງກັນຄວາມສະຫງົບ, ສຳເລັດໃນເດືອນມິຖຸນາ 2022 ເພື່ອເກັບກຳຂໍ້ມູນສຳມະໂນຄົວ ແລະ ບັດປະຈຳຕົວຂອງພົນລະເມືອງລາວ ແລະ ນຳເຂົ້າເຄື່ອງຈັກປັ່ນໄຟຟ້າສຳຮອງຂະໜາດ 80 ກິໂລວັດອາມ ເພື່ອສະໜອງພະລັງງານໄຟຟ້າຫຼໍ່ລ້ຽງສູນຂໍ້ມູນໃຫ້ມີຄວາມຮັບປະກັນ ສາມາດເກັບກຳຂໍ້ມູນພົນລະເມືອງໄດ້ຕະຫຼອດ 24 ຊົ່ວໂມງ. ໃນປີ 2021 ນຳເຂົ້າເຄື່ອງພິມບັດປະຈຳຕົວຈາກຕ່າງປະເທດຈຳນວນສອງເຄື່ອງຄື SCP-501 ແລະ SCP-60 ມາຕິດຕັ້ງຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກະຊວງປ້ອງກັນຄວາມສະຫງົບສຳເລັດ ແລະ ໄດ້ມີການກວດກາ, ທົດລອງນຳໃຊ້ ແລະ ພິມບັດປະຈຳຕົວຮັບໃຊ້ພົນລະເມືອງລາວທົ່ວປະເທດ ແລະ ນຳເຂົ້າພາຫະນະນຳໃຊ້ເຂົ້າໃນວຽກງານວິຊາສະເພາະເກັບກຳຂໍ້ມູນພົນລະເມືອງ. 8. ນຳເຂົ້າຊຸດອຸປະກອນເກັບກຳຂໍ້ມູນສຳລັບບັນດາທົ່ວ ປກສ ແຂວງ, ປກສ ເມືອງ. ຫຼັງຈາກພັດທະນາຊອບແວສຳເລັດ, ກໍໄດ້ນຳເຂົ້າບັນດາຊຸດອຸປະກອນເກັບກຳຂໍ້ມູນຈາກຕ່າງປະເທດ, ເປັນຕົ້ນແມ່ນອຸປະກອນເນັດເວີກ, ຄອມພິວເຕີ, ເຄື່ອງສະແກນນິ້ວມື, ກ້ອງຖ່າຍຮູບ ແລະ ອຸປະກອນອື່ນໆ ຈຳນວນ 528 ກວ່າຊຸດ ແລະ ຕິດຕັ້ງອຸປະກອນດັ່ງກ່າວໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ພ້ອມທັງຝຶກອົບຮົມບຳລຸງຮັກສາຊຸດອຸປະກອນເກັບກຳຂໍ້ມູນ ແລະ ນຳໃຊ້ບັນດາເຄື່ອງດັ່ງກ່າວ. 9. ການພັດທະນາບຸກຄະລາກອນ ແລະ ການທົດລອງນຳໃຊ້. ການຄຸ້ມຄອງພົນລະເມືອງແມ່ນປັດໄຈສຳຄັນທີ່ຈະຕ້ອງໄດ້ເອົາໃຈໃສ່ເປັນພິເສດ. ດັ່ງນັ້ນ, ວຽກງານການຝຶກອົບຮົມ ແລະ ສົ່ງເສີມບຸກຄະລາກອນ ເປັນບັນຫາສຳຄັນທີ່ຈະຕ້ອງໄດ້ເອົາໃຈໃສ່ເປັນພິເສດ. ກະຊວງປ້ອງກັນຄວາມສະຫງົບ ກໍຄືກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດຝຶກອົບຮົມໃຫ້ພະນັກງານເປັນແຕ່ລະໄລຍະ, ເປັນຕົ້ນແມ່ນຈັດຕັ້ງການຝຶກອົບຮົມຜູ້ຮັບຜິດຊອບສູນຂໍ້ມູນນຳໃຊ້ ແລະ ບຳລຸງຮັກສາເຄື່ອງຈັກພິມບັດປະຈຳຕົວ, ຝຶກອົບຮົມຄູຝຶກສອນນຳໃຊ້ລະບົບຄຸ້ມຄອງພົນລະເມືອງລາວ, ຝຶກອົບຮົມຜູ້ນຳໃຊ້ລະບົບຄຸ້ມຄອງພົນລະເມືອງລາວ ໃຫ້ແກ່ພະນັກງານ ປກສ ແຂວງ, ປກສ ເມືອງ ໃນຂອບເຂດທົ່ວປະເທດ ຈຳນວນ 500 ກວ່າສະຫາຍ. ຫຼັງຈາກການພັດທະນາບັນດາຊອບແວຝຶກອົບຮົມພັດທະນາບຸກຄະລາກອນສຳເລັດ, ກໍໄດ້ເລີ່ມຕົ້ນທົດສອບກວດກາການສາທິດການທົດລອງນຳໃຊ້ບັນດາຊອບແວທັງໝົດ ໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ບັນດາຄະນະຮັບຜິດຊອບໄດ້ຮັບຊົມ ຢູ່ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນໄດ້ທົດລອງນຳໃຊ້ລະບົບຄຸ້ມຄອງພົນລະເມືອງລາວຢູ່ບັນດາ ປກສ ເມືອງໃນນະຄອນຫຼວງວຽງຈັນ, ເຫັນໄດ້ວ່າສາມາດປ້ອນຂໍ້ມູນພົນລະເມືອງລາວເຂົ້າສູ່ລະບົບຄຸ້ມຄອງພົນລະເມືອງລາວໄດ້ປົກກະຕິ ແລະ ສາມາດອອກປຶ້ມສຳມະໂນຄົວ ແລະ ບັດປະຈຳຕົວໃຫ້ພົນລະເມືອງໄດ້. 10. ການເຊັນສັນຍາປິດໂຄງການ ແລະ ຮັບປະກັນໂຄງການ. ພາຍຫຼັງສຳເລັດໂຄງການທັງໝົດ, ກໍໄດ້ລົງນາມເຊັນສັນຍາສຳເລັດໂຄງການຄຸ້ມຄອງພົນລະເມືອງ ອອກບັດປະຈຳຕົວ ລະຫວ່າງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ກັບກຸ່ມບໍລິສັດພອນຊິສເຕັມ ZRT ໂດຍມີຄະນະຮັບຜິດຊອບຈາກບັນດາກະຊວງ ແລະ ກຸ່ມບໍລິສັດເຂົ້າຮ່ວມພິທີລົງນາມເຊັນສັນຍາປິດໂຄງການຢ່າງເປັນທາງການວັນທີ 10 ເດືອນມັງກອນ ປີ 2025 ແລະ ຮັບປະກັນໂຄງການຮອບດ້ານໄລຍະເວລາ 2 ປີ ດ້ານໂຄງລ່າງ, ລະບົບຊອບແວ ແລະ ບັນດາອຸປະກອນຂອງໂຄງການທັງໝົດ. ເຊິ່ງຜົນການຈັດຕັ້ງປະຕິບັດໂຄງການແຕ່ປີ 2018 ມາເຖິງປັດຈຸບັນ, ໂຄງການແມ່ນສຳເລັດຕາມເປົ້າໝາຍ 100 ເປີເຊັນ. ໃນຊ່ວງໄລຍະທີ່ຈັດຕັ້ງປະຕິບັດໂຄງການປີ 2019 ເຖິງປີ 2021 ທົ່ວໂລກແມ່ນປະເຊີນໜ້າກັບໄພພິບັດການແຜ່ລະບາດຂອງພະຍາດໂຄວິດ-19 ຢ່າງໜັກໜ່ວງ, ເຊິ່ງເປັນສິ່ງທ້າທາຍຫຼາຍດ້ານ, ເຮັດໃຫ້ການດຳເນີນໂຄງການມີຄວາມຫຼ້າຊ້າ, ເຮັດໃຫ້ການປະສານງານພົບຄວາມຫຍຸ້ງຍາກ, ການໃຊ້ພາສາທີ່ເປັນສື່ກາງໃນການປະສານງານຍັງບໍ່ທັນໄດ້ດີ ແລະ ບັນຫາການຖອນໂຕຂອງບໍລິສັດຈັດຕັ້ງປະຕິບັດໂຄງການ ຈຶ່ງເຮັດໃຫ້ການເກັບກຳຂໍ້ມູນມີຄວາມຊັກຊ້າ, ບໍ່ສາມາດຈັດຕັ້ງປະຕິບັດໂຄງການໄດ້ສຳເລັດຕາມກຳນົດເວລາ. ແຕ່ເຖິງຢ່າງໃດກໍຕາມ, ຈາກຜົນສຳເລັດຂອງວຽກງານໂຄງການຄຸ້ມຄອງພົນລະເມືອງ ອອກບັດປະຈຳຕົວຂອງພົນລະເມືອງລາວ, ຍ້ອນຄວາມເອົາໃຈໃສ່ຂອງພັກ ແລະ ລັດຖະບານ, ກໍຄືກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ເປັນພິເສດ ແລະ ຄວາມເອົາໃຈໃສ່ຂອງກຸ່ມບໍລິສັດ ສູ້ຊົນດຳເນີນຈັດຕັ້ງປະຕິບັດວຽກງານດັ່ງກ່າວ ຮ່ວມກັບເຈົ້າຂອງໂຄງການ, ຈົນເຮັດໃຫ້ໂຄງການດັ່ງກ່າວສຳເລັດການປ້ອນຂໍ້ມູນເຂົ້າໃນລະບົບລາວ ID ໂດຍພື້ນຖານ ແລະ ພິມບັດປະຈຳຕົວພ້ອມຮັບໃຊ້ປະຊາຊົນ.